ສະບາຍດີທ່ານຜູ້ຊົມ ມື້ນີ້ນ້ອງໃສມາແຈ້ງຂ່າວ ປັດຈຸບັນນີ້ຕິດໂຄວິດກໍຫຼາຍແລ້ວ ຕິດໂຄວິດຫຼາຍແທ້ ມີໂຄວິດຫຼາຍຫຼາຍຄົນ ເປັນຕາອີ່ຕົນແທ້ ມື້ນີ້ຕິດໂຄວິດ 65 ຄົນ ມື້ວານຕິດຫົກຄົນ ມື້ຊືນຕິດ 28 ຄົນ ຄົນຕິດເຊື້ອທັງໝົດ 159 ຄົນ ມື້ນີ້ໄດ້ 49 ຄົນ ເສຍຊີວິດສູນຄົນ ກຳລັງປິ່ນປົວ 110 ຄົນ ໂອ້ ໜັກໃດ ໃຫ້ທຸກຄົນຊ່ວຍກັນ ສະກັດກັ້ນ ແລະ ປ້ອງກັນບໍ່ໃຫ້ໂຄວິດລະບາດ. ສະນັ້ນ ທາງນ້ຳໃສຂໍເປັນກຳລັງໃຈໃຫ້ກັບທ່ານໝໍທຸກຄົນ ເຈົ້າໜ້າທີ່ທຸກຄົນ ທະຫານ ຕຳຫຼວດ ລັດຖະບານລາວ ແລະ ປະຊາຊົນທຸກຄົນ. ທາງນ້ຳໃສຂໍຂອບໃຈທຸກຄົນທີ່ໄດ້ຮ່ວມແຮງຮ່ວມໃຈຕ້ານໄພໂຄວິດ ແລະ ຂໍຂອບໃຈທາງລັດຖະບານທີ່ໄດ້ຊ່ວຍເລັ່ງດ່ວນແກ້ໄຂບັນຫາທຸກຢ່າງ ແລະ ທີ່ສຳຄັນຄືປະຊາຊົນເຮົາແລ້ວ ຊ່ວຍກັນຮ່ວມແຮງຮ່ວມໃຈ ເປັນຫູເປັນຕາ ແລະ 14 15 ຢ່າຊຸມແຊວຫຼາຍ ໃຫ້ມີສະຕິລະວັງຕົວ ຢ່າປະໝາດຂາດສະຕິ. ກຳລັງໃຈໃຫ້ສູ້ໆເດີ ນ້ຳໃສຊິມາເປັນກຳລັງໃຈທຸກຄົນ ສູ້ໆ ສູ້ໆ ຕ້ານໄພໂຄວິດນຳກັນເດີ ອົດທົນ ສູ້ໆ ສູ້ໆ I love you ຮັກທຸກໆຄົນ ທີ່ສຸດ ເຮົາພະຍາຍາມປ້ອງກັນໃຫ້ໄດ້ ບໍ່ໃຫ້ມັນແຜ່ອີກ ອັນຜິດກໍວ່າຕາມຜິດ ຖືກກໍວ່າຕາມຖືກ ຊ່ວຍກັນໄປຊ່ວຍກັນມາ ສ່ຳເກົ່າ ຊ່ວຍກັນສະກັດກັ້ນໄປກ່ອນ ໜ້າທີ່ທີ່ໜັກໜ່ວງທີ່ສຸດ ເປັນທ່ານໝໍດັອກເຕີ ຊ່ວຍເຫຼືອຊີວິດຄົນໄຂ້ເປັນໄອໂຄໂຣນາຫຼາຍຄົນແລ້ວ ເປັນບໍ່ເຄີຍມີໃນປະຫວັດສາດຂອງຊາດລາວ ຄືຫຍັງຫຼາຍແທ້ຫຼາຍວ່າ ໂອ້ຍ ຊິມີໂຮງໝໍໃສບໍ່ ເຮົາກໍເປັນທ່ານໝໍເດ້ ທ່ານໝໍຄືຊິມ່ວນ ສູ້ໆເດີ I love you I love you I love you ຮັກທຸກໆ ຮັກທຸກຄົນເດີ ເປັນກຳລັງໃຈໃຫ້ ຂໍໂທດ ລະວັງໂຄວິດຕິດຫຼາຍຄົນ ໄປສັກຢາວັກຊີນປ້ອງກັນໂຄວິດ ກໍຕ້ອງລະວັງເດີ ເພາະວ່າໄປຫຼາຍຄົນທີ່ວ່າມີຄວາມສ່ຽງ ອາດຊິຕິດພະຍາດກຳລັງກັນໄດ້ ໄປໃສມາໃສໃຫ້ລະວັງຕົວ ຕ້ອງໃສ່ຜ້າປິດປາກ ຢ່າຟ້າວ ຢ່າໄປກິນໄປທ່ຽວຫຼາຍເດີ ອົດທົນຢູ່ເຮືອນ ຢ່າຟ້າວໃຈຮ້ອນ ຢ່າຫງຸດຫງິດ ຄິດຮອດແຟນ ຊອບໄປຫາກັນຫຼາຍ ຢ່າຂໍຈູບກັນເດີ ຢ້ານມີໂຄໂຣນາ ນ້ຳໃສກໍບໍ່ໃຫ້ໄປທ່ຽວຊ່ວງນີ້ນະ ຫ່າງກັນກ່ອນ. ເພິ່ນວ່າຊິຂີ່ລົດໄປໃສ? ໄປຮັບຄົນເຈັບ. ຮັບຢູ່ໃສ? ຮັບຢູ່ເຮືອນ. ມີບໍ່ ມີບໍ່? ທ່ານໝໍຊິໄປໃສ? ຮັບຄົນເຈັບ. ນ້ອງນ້ຳໃສຊິເປັນກຳລັງໃຈໃຫ້ທຸກຄົນ. ໂຄວິດຕິດແລ້ວ ເຮົາຕ້ອງໄປໂຮງໝໍ. ບາຍບາຍ ບາຍບາຍ.